ເວລາເຮັດພິທີກຳຫຍັງຕ່າງໆ ກ່ຽວກັບຊົນເຜົ່າອາຄາເນາະ ຜູ້ຍິງບໍ່ສາມາດເຮັດແທນໄດ້ເນາະ. ນີ້ຄືເຫດ ຫຼາຍໆເຫດຜົນທີ່ມີແບບວ່າເລື່ອງລາວຕ່າງໆທີ່ເກີດຂຶ້ນມາ ບໍ່ວ່າຈະເປັນໄປເອົາເມຍນ້ອຍບໍເນາະ ແມ່ນ ການຢ່າຮ້າງກັນບໍ ມັນຈະເກີດມາຈາກໂຕນີ້ເນາະ. ແມ່ນ ໂຕນີ້ເລີຍເນາະ ເປັນບັນຫາຫຼັກໆ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ຢູ່ກັບຊ່ອງອາຄາຍາມີເດີ. ຢ່າລືມເຂົ້າໄປກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມໃຫ້ທຸກຄູ່ແດ່. ຕອນນີ້ 50,000 ປາຍແລ້ວ 50,000 ຊັບແລ້ວ ດຽວກໍໃກ້ ຍັງອີກ 50,000 ຍັງອີກ 50,000 ກໍຊິຮອດແສນແລ້ວ ຊິຮອດແສນແລ້ວ ໃຫ້ມັນຮອດແສນໃຫ້ໄດ້. ຫຼາຍຄົນຊິສົງໄສວ່າເປັນຫຍັງເຮົາຄືຢູ່ປ່າ ຄືເຮົາມາລົງຄລິບວິດີໂອ ລົງຄລິບວິດີໂອ ເນື່ອງຈາກວ່ານີ້ບ້ານຂອງເຮົາຢູ່ພຸ້ນ ສວນຂອງເຮົາຢູ່ພຸ້ນນະ ເຮົາຢູ່ບ້ານສວນເດ້ແມ່ນບໍ່? ແມ່ນ ຊີວິດຂອງເຮົາສ່ວນຫຼາຍຈະຢູ່ບ້ານສວນຫຼາຍກວ່າ ຖ້າວ່າມີວຽກມີການຈຶ່ງກັບໄປບ້ານເນາະ. ແມ່ນ ແຕ່ວ່າຢູ່ສວນຫັ້ນມັນບໍ່ມີສັນຍານ ກໍເລີຍວ່າຕ້ອງໄດ້ຂຶ້ນມາເຂົາ ມາຢູ່ບ່ອນສູງໆແບບນີ້ ເຖິງຈະລົງໄດ້ເນາະ ເນາະ. ຍ່າງມາປະມານກໍ ຖ້າວ່າຍ່າງກໍໄກໜ້ອຍ ແຕ່ວ່າເຮົາເອົາລົດມາປະຢູ່ຫັ້ນ ແລ້ວກໍຍ່າງຂຶ້ນມາເນາະ. ຄືມື້ນີ້ເຮົາມາລົງຄລິບ ແບບມາລົງຄລິບແລ້ວກະພໍດີເລີຍເນາະ ເຮົາຖືໂອກາດນີ້ມາເລົ່າກ່ຽວກັບຊົນເຜົ່າອາຄາໃຫ້ທຸກຄົນໄດ້ຟັງກັນເນາະ. ຄືເຮົາສ່ວນຫຼາຍກໍຄອນເທັນຂອງເຮົາກໍຈະເປັນສາຍປ່າກັບ ແບບວ່າຮີດຄອງປະເພນີ ຂອງຊົນເຜົ່າອາຄາ ວັດທະນະທຳອີ່ຫຍັງຂອງຊົນເຜົ່າອາຄາຢູ່ແລ້ວນະ ກໍເລີຍວ່າຊິມາເລົ່າເລື່ອງໜຶ່ງຂອງ ຫຼາຍໆຄົນເຊື່ອວ່າບໍ່ຮູ້ເນາະ ວ່າຫຼາຍຄົນເຄີຍສົງໄສກັນບໍ່ວ່າເປັນຫຍັງຊົນເຜົ່າອາຄາກັບຄົນຈີນຈຶ່ງຕ້ອງການ ຜູ້ຊາຍ ລູກຜູ້ຊາຍຫັ້ນນະ ມັນມີທີ່ໄປທີ່ມາເດີທຸກຄົນເດີ. ບໍ່ຮູ້ວ່າເຜົ່າອື່ນມັນເປັນຈັ່ງຊີ້ບໍ່ເນາະ ແຕ່ວ່າ ສຳລັບເຜົ່າມົ້ງກໍໜ້າຈະຄືກັນ ສຳລັບຊົນເຜົ່າອາຄານະ ຕ້ອງມີຜູ້ຊາຍເດີ. ສົມມຸດວ່າສາວຄູກັບໃນເມື່ອກ່ອນເນາະ ອັນນີ້ໝາຍເຖິງແບບວ່າຄວາມເຊື່ອຖືຂອງຄົນສະໄໝກ່ອນນະ. ແມ່ນ ແມ້ກະທັ່ງປັດຈຸບັນນີ້ເຂົາກໍເຊື່ອຖືແບບນີ້ຢູ່. ແມ່ນ ແຕ່ວ່າຄືເຮົານີ້ໄວລຸ້ນ ເຮົາມີໄດ້ຮັບການສຶກສາມາເນາະ ເຮົາກໍຮູ້ຫຼາຍໆເລື່ອງ ຊິວ່າຊິເປັນຜູ້ຍິງຫຼືຜູ້ຊາຍກໍບໍ່ເປັນຫຍັງເນາະ ເປັນລູກຄືກັນໝົດເນາະ. ແມ່ນ ບໍ່ຖືເນາະ ບໍ່ຖື. ຄືເຫດຜົນທີ່ເຂົາ ຊິອະທິບາຍເຫດຜົນທີ່ເຂົາຕ້ອງການຜູ້ຊາຍເນາະ ຄືຊົນເຜົ່າອາຄາໃນເມື່ອກ່ອນເຂົາເຊື່ອວ່າຜູ້ຊາຍນີ້ເປັນໃຫຍ່ກວ່າຜູ້ຍິງນະ. ເປັນ ແມ່ນບໍ່? ບໍ່ແມ່ນແຕ່ໃນເມື່ອກ່ອນ ແລະ ດຽວນີ້ກໍຄືກັນ ດຽວນີ້ກໍຄືກັນເນາະ. ຮູ້ສຶກວ່າຜູ້ຍິງຈະແບບ ອີ່ຫຍັງວະ ເສຍປຽບ ເສຍປຽບຫຼາຍສຸດ ຄືວ່າແບບບໍ່ມີກໍໄດ້ຊີ້ນະ. ຄືຕ້ອງບອກ ແຕ່ວ່າທຸກມື້ນີ້ໄວລຸ້ນກໍຮູ້ເນາະ ແຕ່ວ່າສ່ວນຫຼາຍແບບວ່າຄົນທີ່ແບບວ່າອາຍຸ 30 ຂຶ້ນເມືອນະ ເຂົາຍັງເຊື່ອຖືແບບນີ້ເນາະ. ຄືສ່ວນຫຼາຍເຂົາ ລູກທີ່ເກີດມານີ້ ສິ່ງທີ່ເຂົາຫວັງທີ່ສຸດນະ ລູກທຳອິດ ລູກຜູ້ທຳອິດເນາະ ລູກຄົນແລກນະ ເຂົາຕ້ອງການລູກຜູ້ຊາຍຫຼາຍກວ່າເນາະ. ອັນນີ້ຄົນຈີນມັນຫຍັງຄືກັນ ເຫດຜົນງ່າຍໆກໍຄື ມັນບໍ່ມີຜູ້ມາສືບສະກຸນນະ. ຄືແມ່ນແຫຼະ ຖ້າວ່າມີແຕ່ຜູ້ຍິງຈະ ຕະກຸນຜູ້ນັ້ນຈະຫາຍສາບສູນ ຕະກຸນຫາຍໄປ ຄື ແລະ ຍັງບໍ່ເຄີຍອະທິບາຍບໍ່ ເນື່ອງວ່າ ສຳລັບຊົນເຜົ່າອາຄາເນາະ ມັນຈະມີກັນລາຍຊື່ຂອງບັນພະບຸລຸດທີ່ລ່ວງລັບໄປແລ້ວເນາະ ສາມາດແບບວ່າລາຍຊື່ຂອງບັນພະບຸລຸດທີ່ລ່ວງລັບໄປແລ້ວເປັນພັນໆປີເນາະ ຫຼາຍໆພັນຄົນທີ່ລ່ວງລັບໄປແລ້ວນະ ສາມາດລາຍຍ້ອນກັບຄືນໄດ້ໝົດເນາະ. ແຕ່ວ່າຖ້າວ່າເຮົາບໍ່ມີລູກຜູ້ຊາຍຫັ້ນນະ ລາຍຊື່ໂຕນັ້ນມັນກໍຈະຫາຍໄປເນາະ. ຄືວິທີກໍງ່າຍໆຂອງຊົນເຜົ່າອາຄາ ຄືວິທີການຕັ້ງຊື່ເນາະ. ສົມມຸດວ່າຂ້ອຍຊື່ຄຳສີຊີ້ນະ ລູກເກີດມາຕ້ອງມີຊື່ຄຳວ່າສີຂຶ້ນຕົ້ນເນາະ ສີຂຶ້ນຕົ້ນ ສີຄຳບໍ ສີຈັນບໍ ສີບົວບໍ ສີທອງບໍ ມັນຈະປາຍອອກສີ ສີ ຄືເວົ້າງ່າຍໆຄືເຂົາຈະເອົາຊື່ແບບພະຍາງສຸດທ້າຍຂອງຊື່ພໍ່ເນາະ ມາຕັ້ງເປັນພະຍາງຕົ້ນຂອງຊື່ລູກ. ກໍເລີຍວ່າມັນຈະເກາະໄກ່ກັນໄປເລີຍ. ສົມມຸດວ່າມີຕູ້ ກໍເອົາວ່າຕູ້ ຕູ້ ຕູ້ ຕູ້ໄປເນາະ. ແມ່ນ ຕູ້ປ້າບໍ ຕູ້ແງ່ບໍ ຕູ້ລູ້ບໍ ໄປ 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 ມັນຈະມີຕູ້ນະ. ອັນນີ້ຄືຕົວຢ່າງ ນີ້ຄືຕົວຢ່າງ ແລ້ວກໍນີ້ຄືແບບວ່າຄວາມລັບທີ່ຊົນເຜົ່າອາຄາບໍ່ເຄີຍເປີດເຜີຍເນາະ. ມັນມີ ເຂົາເອີ້ນວ່າຈື່ເນາະ ຈື່ແປວ່າແບບວ່ານັບລາຍຊື່ບັນພະບຸລຸດຫັ້ນນະ ຢ່າງທີ່ບອກໄປຫັ້ນແຫຼະ ຕ້ອງໄດ້ຈື່ ຕ້ອງໄດ້ຈື່ເນາະ ເພາະວ່າ ສຳລັບຜູ້ຊາຍບໍ່ຈື່ບໍ່ໄດ້ໄດ໋ນີ້. ສຳລັບຜູ້ຊາຍບໍ່ຈື່ບໍ່ໄດ້ເນາະ ເພາະວ່າຕ້ອງແບບວ່າມັນຈະມີພິທີກຳ ຕອນຄົນເສຍຊີວິດ ຕອນພໍ່ແມ່ຕາຍບໍ ກໍຕ້ອງໄດ້ນັບໂຕນີ້ ຫຼືວ່າພໍ່ເຖົ້າຕາຍບໍ ກໍໄດ້ນັບໂຕນີ້ເນາະ. ແຕ່ວ່າຖ້າວ່າມັນບໍ່ມີອັນຜູ້ຍິງຫັ້ນນະ ບໍ່ມີຜູ້ຊາຍເນາະ ບໍ່ມີລູກຜູ້ຊາຍເນາະ ມັນບໍ່ໄດ້ເນາະ. ເວລາເຮັດຮີດຄອງແມ່ນຫຍັງ ຜູ້ຍິງບໍ່ສາມາດເຮັດແທນໄດ້ຫັ້ນນະ. ເວລາເຮັດພິທີກຳຫຍັງຕ່າງໆ ກ່ຽວກັບຊົນເຜົ່າອາຄາເນາະ ຜູ້ຍິງບໍ່ສາມາດເຮັດແທນໄດ້ເນາະ. ນີ້ຄືຫຼາຍໆເຫດຜົນທີ່ມີແບບວ່າເລື່ອງລາວຕ່າງໆທີ່ເກີດຂຶ້ນມາ ບໍ່ວ່າຈະເປັນໄປເອົາເມຍນ້ອຍບໍເນາະ. ແມ່ນ. ການຢ່າຮ້າງກັນບໍ ມັນຈະເກີດມາຈາກໂຕນີ້ເນາະ. ແມ່ນ. ໂຕນີ້ເລີຍເນາະ ເປັນບັນຫາຫຼັກໆ ຄືຊິເລົ່າເລື່ອງຄວາມຫຼັງຄືນໃຫ້ອີກເທື່ອໜຶ່ງ ຄືພໍ່ແມ່ຂອງຂ້ອຍນະເກືອບປະກັນຍ້ອນໂຕນີ້ເນາະ. ເກືອບເດ້ ເຄີຍເລົ່າໃຫ້ຟັງແລ້ວແມ່ນບໍ່? ຄືພໍ່ກັບແມ່ ຕອນນີ້ພໍ່ກໍໄດ້ເສຍຊີວິດໄປແລ້ວເນາະ ແຕ່ວ່າເຮົາຊິມາເລົ່າເລື່ອງເພິ່ນໃຫ້ຟັງເນາະ. ຄືພໍ່ເຄີຍບອກວ່າເກືອບຊິປະກັນ ເກືອບຊິຢ່າຮ້າງກັນເນາະ ສຳລັບພໍ່ກັບແມ່ນະ ເນື່ອງຈາກວ່າແມ່ນີ້ເກີດມາຄົນດຽວກໍເປັນໄດ້ລູກສາວ ລູກສາວ ລູກສາວໝົດຫັ້ນນະ ສາມຄົນ ຜູ້ທີສີ່ຈຶ່ງມີອ້າຍເດ້. ແມ່ຕຸລີ ແມ່ຕາກ້ອງຫັ້ນ ແລ້ວກໍເອື້ອຍຜູ້ໜຶ່ງ ເອື້ອຍຜູ້ທີສາມ ຜູ້ທີສອງຫັ້ນເສຍເນາະ ຈຶ່ງມີແບບວ່າຜູ້ທີສີ່ຈຶ່ງແມ່ນລູກຊາຍຫັ້ນນະ. ຖ້າວ່ານີ້ ພໍ່ບອກຈັ່ງຊີ້ ວ່າເມື່ອກ່ອນມັນບໍ່ມີການເອໂກ້ ບໍ່ມີການໄປສ່ອງວ່າມັນເປັນຜູ້ຍິງຜູ້ຊາຍເດ້ ຢູ່ບ້ານນອກບ້ານນາມັນບໍ່ມີເນາະ. ເກີດມາແລ້ວກໍຈຶ່ງຮູ້ເນາະ. ເກີດມາແລ້ວຈຶ່ງຮູ້ ແລ້ວກໍໃນຄວາມໃຈດຳຂອງພໍ່ນະ ພໍ່ນີ້ແບບວ່າ ຊິວ່າຈັ່ງໃດ ໝ່າເຂົ້າຫັ້ນນະ ກຽມໝ່າເຂົ້າ ກຽມຂອງ ກຽມເຂົ້າແມ່ນຫຍັງໄວ້ຫຼາຍໆ ເພື່ອວ່າຊິເຮັດພິທີຮ້າງ ຢ່າຮ້າງກັບແມ່ຫັ້ນນະ. ໂອ້. ຖ້າວ່າອັນນີ້ຂ້ອຍເກີດມາມື້ແລກເລີຍ ເປັນຜູ້ຍິງອີກນີ້ ຊິປະແມ່ເລີຍນະ. ໂອ້ ແຕ່ວ່າໂຊກດີ ແຕ່ວ່າໂຊກດີທີ່ເກີດມາເປັນ ເກີດອ້າຍ ເກີດອັນອາຄານ້ອຍ ເກີດມາເປັນຜູ້ຊາຍຫັ້ນນະ. ພໍ່ກໍເລີຍວ່າ ໂອ້ ຕື່ນເຕັ້ນແຮງ ເພາະຢ້ານວ່າແບບວ່າບໍ່ມີອັນຜູ້ມາສືບ ຜູ້ມາສືບທອດ ມາສືບທອດຫັ້ນນະ ຕະກຸນ. ແບບວ່າຊິເອົາເມຍນ້ອຍກໍຄືໂອກາດວ່າກໍລະນີເອົາເມຍນ້ອຍມາຈັ່ງນີ້ນີ້ ໂອກາດຊິຖືກກັນນີ້ນ້ອຍ ນ້ອຍ ບໍ່ຖືກກັນ ບໍ່ຖືກກັນແນ່ນອນ ກັດກັນຕະຫຼອດເນາະ. ແມ່ນ ແຕ່ກໍປັດຈຸບັນນີ້ມີບໍ່? ກໍຄືມີເນາະ. ປັດຈຸບັນນີ້ມີຫຼາຍເດ້ ໄປທາງເມືອງສິງເມືອງລອງເຫັນຫຼາຍ. ຢູ່ບ້ານຂ້ອຍນີ້ແຫຼະມີຫຼາຍ ເພາະວ່າກໍຍ້ອນວ່າແນວນີ້ແຫຼະ ບໍ່ມີລູກ ບໍ່ມີອັນ ບໍ່ມີລູກ ຖ້າວ່າບໍ່ມີລູກຈັກຄົນເລີຍ ຕ້ອງແບບວ່າຖ້າບໍ່ຢ່າຮ້າງນະ ຕ້ອງໄດ້ເອົາເມຍນ້ອຍ ຫຼືວ່າໃຫ້ຄົນອື່ນມາເກີດໃຫ້ນະ ຜູ້ທີ່ເດັກນ້ອຍແບບ ຖືພາບໍ ອີ່ຫຍັງ ແລ້ວກໍແບບບໍ່ພ້ອມທີ່ຈະລ້ຽງຫັ້ນນະ ແລ້ວກໍໃຫ້ເຂົາມາເກີດໃຫ້ ຫຼືວ່າເອົາແຕ່ລູກກໍໄດ້ ແຕ່ຖ້າວ່າເຂົາມາເກີດໃຫ້ແລ້ວແມ່ຫັ້ນບໍ່ຢາກກັບ ກໍເຮົາກໍໄດ້ເອົາລ້ຽງຄືເກົ່າ ກໍຄືເມຍນ້ອຍຫັ້ນແຫຼະ. ແມ່ນ. ນີ້ຄືເຫດຜົນເນາະ ທີ່ຕ້ອງໄດ້ມີລູກຊາຍນະ. ແມ່ນ ແລ້ວກໍຄອບຄົວ ບາງຄອບຄົວກໍເກີດຈົນໃຫ້ມີລູກຊາຍ ຄືດຽວນີ້ກໍມີເກີດຜູ້ຍິງຫ້າຫົກຄົນກໍມີຄອບຄົວໜຶ່ງ ແລ້ວກໍເຈັດຄົນຈຶ່ງມີຜູ້ຊາຍແບບນີ້ນະ ມີ. ແຕ່ວ່າຄືຢ່າງທີ່ບອກໄປແຫຼະ ຄືຄອບຄົວຂ້ອຍເນາະ ເກີດມາຜູ້ທີສີ່ຈຶ່ງແມ່ນລູກຊາຍຫັ້ນນະ ເກືອບໄດ້ປະກັນເນາະ. ນີ້ກໍເຮົາມາເລົ່າຄວາມຫຼັງໃຫ້ຟັງ ນີ້ຄືຄວາມໃຈດຳຂອງພໍ່ ເກືອບປະກັນ ທັງໆທີ່ເກີດລູກນະ ກຽມພ້ອມໄວ້ວ່າ ໂອ້ ບໍ່ມີກຳລັງໃຈຈັກໜ້ອຍເລີຍດຽວນີ້ນະ ບໍ່ມີກຳລັງໃຈເກີດລູກເລີຍ. ໂອ້ຍ ແຕ່ວ່າຄືມາເຖິງປັດຈຸບັນນີ້ເນາະ ບໍ່ເປັນສັງ ຄືເຮົາບໍ່ຖືເນາະ ບໍ່ຖື ຜູ້ຍິງຫຼືຜູ້ຊາຍກໍບໍ່ເປັນສັງ. ເລື່ອງອັນເຫດຜົນທີ່ແບບວ່າຜູ້ຍິງບໍ່ສາມາດສືບທອດສະກຸນໄດ້ ນາມສະກຸນໄດ້ຍ້ອນຫຍັງ? ເພາະວ່າເວລາເຂົາໄປເອົາຜົວ ຄືແຕ່ງງານ ເຊົ່າຄູ່ມາແຕ່ງງານກັບຂ້ອຍແບບນີ້ນະ ແມ່ນ ກໍບໍ່ສາມາດສືບທອດອັນນາມສະກຸນຂອງເຂົາໄດ້ ໄປນັບນາມສະກຸນທາງພໍ່ໄດ້. ຕ້ອງມານັບທາງອັນນີ້ ຕ້ອງໄປເປັນນາມສະກຸນຂອງຜົວຊີ້ນະ ຖ້າເປັນຜູ້ຍິງ. ແຕ່ກໍດຽວນີ້ນີ້ທາງໃຜກໍໄດ້ແມ່ນນະເນາະ ແຕ່ທາງອັນນີ້ກໍເຮົາໄດ້ສຶກສາ ແລ້ວກໍເອົາແບບລາວຫັ້ນນະ ເອົາແບບສາກົນ ເອົາແບບ ເອົາແບບສາກົນນີ້ໄດ້ ທາງໃດກໍໄດ້ ແຕ່ວ່າສະເພາະອາຂ່າຈະບໍ່ໄດ້. ຕ້ອງໄດ້ມາທາງຜົວ. ແມ່ນ. ສົມມຸດວ່າຂ້ອຍມີລູກສາວຊີ້ນະ ລູກສາວເກີດມາອັນນີ້ ບໍ່ສາມາດນັບຕໍ່ຊື່ຂອງບັນພະບຸລຸດຂອງເຮົາຕໍ່ໄປໄດ້ຫັ້ນນະ ມັນສຸດຢູ່ນີ້ເລີຍ ສຸດກັບຂ້ອຍເລີຍ. ແລ້ວກໍເຂົາກໍຈະລືມໄປ ແລ້ວກໍມັນຈະຫາຍໄປຈາກໂລກນີ້ເລີຍຫັ້ນນະ. ຄືແບບວ່າ ຄວາມໝາຍງ່າຍໆກໍຄືບໍ່ຢາກໃຫ້ຫາຍໄປ. ແມ່ນ. ບໍ່ຢາກໃຫ້ຫາຍໄປ ກໍເລີຍວ່າຕ້ອງໃຫ້ມີຜູ້ຊາຍ ແຕ່ຖ້າມີຜູ້ຍິງກໍຄືແບບມັນສຸດຢູ່ນັ້ນແລ້ວ ແບບກາຍເປັນວ່າບໍ່ມີລູກເລີຍ ຜູ້ທີ່ແບບວ່າເກີດແຕ່ລູກຜູ້ຍິງຫັ້ນນະ. ນີ້ຄືຄວາມລັບທີ່ພວກເຈົ້າບໍ່ຮູ້ເນາະ ແລ້ວກໍນີ້ຄືທີ່ມາ ແລະ ຫຼາຍໆບັນຫາເນາະ ແມ່ນ ໃນສັງຄົມ ແບບວ່າຢ່າງທີ່ບອກໄປແຫຼະ ຈະບໍ່ວ່າຈະເປັນການເອົາເມຍນ້ອຍເມຍຫຼວງບໍ ຫຼືວ່າເອົາຈະເປັນການປະຢ່າຮ້າງກັນບໍເນາະ ເລື່ອງນີ້ມາຈາກເລື່ອງລູກຊາຍດຽວນີ້ ອັນດຽວນີ້ເລີຍ ຊົນເຜົ່າອາຂ່າເນາະ ລວມທັງຄົນຈີນນຳ ຄືຕ້ອງຍ້ອນເວລາກັບໄປ ຄົນອາຂ່າ ຊົນເຜົ່າອາຂ່າ ບໍ່ວ່າຈະຢູ່ຝັ່ງໄທ ຢູ່ພະມ້າ ຢູ່ຫວຽດນາມ ຢູ່ລາວກໍແລ້ວແຕ່ ສ່ວນຫຼາຍຕົ້ນກຳເນີດຂອງເຂົາມາຈາກຈີນເນາະ ເຂົາກໍຈະເອົາວັດທະນະທຳແບບຈີນມານະ ຕ້ອງມີລູກຊາຍເນາະ ບໍ່ມີລູກຊາຍນີ້ບໍ່ໄດ້ນະ ບັນຫານີ້ ນີ້ຄືເນາະ ນີ້ຄືທີ່ມາຂອງສ່ວນຫຼາຍທີ່ເຂົາປະກັນຂອງຄົນ ແມ່ນ ຄົນອາຂ່າເນາະ ເກືອບ 70 ເປີເຊັນ 50 ເປີເຊັນ 70 ເປີເຊັນເນາະ. ເກີດມາຈາກໂຕນີ້ ແລ້ວກໍເອົາເມຍນ້ອຍເມຍຫຼວງນີ້ ສ່ວນຫຼາຍແບບເກືອບ 99% ເນາະ ມາຈາກບັນຫາໂຕນີ້ເລີຍເນາະ. ແມ່ນ. ຍ້ອນບໍ່ມີລູກຊາຍ ເຂົາຢາກໄດ້ລູກຊາຍຫັ້ນນະ ເພື່ອວ່າເອົາຜູ້ນີ້ບໍ່ມີລູກຊາຍ ດຽວເອົາເມຍນ້ອຍມານີ້ຊິມີລູກຊາຍ ບໍ່ຈັກຫັ້ນນະ. ເຂົາກໍເລີຍໄປເອົາເມຍນ້ອຍກັນເນາະ. ນີ້ຄືຂອງແບບວ່າຮີດຄອງອາຂ່າ ຄືບາງຢ່າງເຮົາກໍຢາກໃຫ້ປ່ຽນຢູ່ເນາະ ເຮົາບໍ່ຖື ສຳລັບເຮົາບໍ່ຖືນະ ຄືຊິວ່າຈັ່ງໃດ ຄືຂ້ອຍນີ້ແບບວ່າ ການນັບລາຍຊື່ບັນພະບຸລຸດຫັ້ນນະ ຄືຂ້ອຍນີ້ລຸ້ນທີ 10 ພໍ່ຂ້ອຍເສຍໄປແລ້ວເນາະ ມາຮອດພໍ່ຂ້ອຍເປັນລຸ້ນທີ 18 ຂ້ອຍລຸ້ນທີ 19 ເດີ ຕອນນີ້ເນາະ ຄືຂ້ອຍສາມາດລາຍຊື່ຂອງປູ່ຂອງທວດຂອງແມ່ນຫຍັງໆ ບັນພະບຸລຸດຂອງຂ້ອຍລາຍກັບຂຶ້ນໄປປະມານ 1000 ປາຍປີເນາະ 1080 ປີ 90 ປີນີ້ ສາມາດລາຍຍ້ອນກັບໄປໄດ້ໝົດຫັ້ນນະ. ນີ້ແຫຼະ ນີ້ຄືມາຈາກການນັ້ນ ແບບວ່າມີລູກຊາຍຫັ້ນນະ ມາເຖິງປັດຈຸບັນນີ້ບໍ່ຖືເຂົານະ ມີແມ່ນຫຍັງກໍໄດ້ເນາະ ມີລູກຊາຍກໍດີ ມີລູກສາວກໍແຮ່ງດີເນາະ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ລູກຊາຍນີ້ແຮ່ງລ້ຽງຍາກ ເວົ້າບໍ່ຟັງຄວາມ. ຜູ້ຍິງລ້ຽງງ່າຍ ເຂົ້າໃຈງ່າຍ. ຜູ້ຍິງລ້ຽງງ່າຍກວ່າໜ້ອຍໜຶ່ງ. ແມ່ນ. ແຕ່ວ່າເປັນລູກເຮົາອັນໃດກໍໄດ້ໝົດ. ເພດໃດກໍໄດ້ໝົດ. ບໍ່ເປັນຫຍັງ. ເຮົາຊິບໍ່ຫ່ວງວ່າເຮົາ ວ່າຊິມີຜູ້ມາສືບທອດຊື່ເຮົາບໍ່ນະ ບໍ່ຫ່ວງເລີຍ ບໍ່ເປັນສັງເນາະ ເຮົານະ ເພາະວ່າຍຸກສະໄໝມັນປ່ຽນໄປແລ້ວ. ແມ່ນ ປ່ຽນໄປຫຼາຍແລ້ວ. ບໍ່ຢາກໃຫ້ຈົດຈຳອີ່ຫຍັງນະ ແບບວ່າເຮົາຕາຍແລ້ວກໍຕາຍໄປເລີຍ ບໍ່ເປັນສັງເນາະ. ແມ່ນ. ແຕ່ວ່າຄືສາວຄູຈັ່ງນີ້ເຂົາກໍບໍ່ນັບຢູ່ແລ້ວແມ່ນບໍ່? ບໍ່ນັບຢູ່ແລ້ວຜູ້ຍິງນະ. ຜູ້ຍິງນີ້ບໍ່ມີນາມສະກຸນເລີຍແຫຼະ. ບໍ່ມີ. ຕາຍແລ້ວກໍຫາຍໄປເລີຍ ບໍ່ມີຜູ້ໃດຈື່ແມ່ນບໍ່? ແມ່ນ. ແຕ່ວ່າຄືຂ້ອຍ ຖ້າມີລູກຊາຍນີ້ ຊື່ຂ້ອຍມັນຈະຕໍ່ໄປ ຄືສົມມຸດວ່າຊື່ອັນ ສົມມຸດເນາະ ຊື່ພໍ່ຂ້ອຍຊື່ອັນ ບຸນຄຳຊີ້ນະ ຂ້ອຍເກີດມາກໍຄຳສີຊີ້ນະ ແລ້ວກໍລູກຊາຍຂ້ອຍເກີດມາກໍສີຈັນ ສີທອງໄປຊີ້ນະ ເຂົາກໍຈະຕໍ່ກັນໄປຢ່າງນີ້. ແຕ່ວ່າຖ້າວ່າກໍລະນີຂ້ອຍຍັງບໍ່ທັນເສຍຊີວິດເທື່ອນະ ຫຼືວ່າຂ້ອຍຍັງບໍ່ທັນຕາຍເທື່ອນະ ລູກຊາຍຂ້ອຍເກີດມາກໍບໍ່ສາມາດນັບຊື່ຂ້ອຍໄດ້ ບໍ່ດີນັບເນາະ. ບໍ່ດີນັບ. ຫຼັງຈາກທີ່ແບບວ່າໝົດລົມຫາຍໃຈໄປແລ້ວ ເຂົາຈຶ່ງນັບຊື່ຂ້ອຍນະ. ຄືຕອນນີ້ພໍ່ຂ້ອຍ ຊື່ພໍ່ຂອງຂ້ອຍເນາະ ຂ້ອຍກໍໄດ້ນັບຄືກັນ ເພາະວ່າພໍ່ໄດ້ເສຍຊີວິດໄປແລ້ວ. ແມ່ນ. ຫຼືຖ້າວ່າຜູ້ທີ່ລູກຫັ້ນຕາຍກ່ອນ ແລ້ວພໍ່ເຖົ້າຍັງບໍ່ຕາຍຊີ້ ພໍ່ເຖົ້າກໍບໍ່ສາມາດນັບຊື່ພໍ່ເຖົ້າໄດ້ ຄືອັນພໍ່ຂອງຂ້ອຍຄືກັນ. ເສຍກ່ອນເນາະ. ເສຍກ່ອນ ແຕ່ວ່າບໍ່ນັບອັນຊື່ຂອງພໍ່ເຖົ້າ ເພາະວ່າຍັງມີປູ່ຢູ່. ແມ່ນ ເຮົານັບຂ້າມໄປເລີຍ ບໍ່ຕ້ອງນັບຊື່ນັ້ນ ມັນຄືແບບບໍ່ດີນັບ ເພາະວ່າຍັງມີຊີວິດຢູ່. ແມ່ນ. ຄືເວົ້າງ່າຍໆ ຄືພໍ່ຂອງສາວຄູນີ້ເສຍຊີວິດກ່ອນປູ່ສາວຄູ. ແມ່ນ. ນະ ແລ້ວບໍ່ດີນັບເນາະ. ເຮົາກໍເລີຍ ລໍຖ້າໃຫ້ເສຍແລ້ວກໍຈຶ່ງອັນນັ້ນເນາະ. ແບບນັບຂ້າມມາເລີຍນະ. ອັນນີ້ຄືແບບ ນີ້ຄືປັດໄຈຫຼັກໆ ທີ່ເຮົາຢາກສື່ໃຫ້ເຫັນວ່າ ລູກຜູ້ຊາຍມີຄວາມສຳຄັນສ່ຳໃດສຳລັບຕໍ່ອັນຊົນເຜົ່າອາຂ່າເນາະ. ນີ້ແຫຼະ ນີ້ນະ ແບບວ່າສຸດໆເລີຍເນາະ. ລູກຜູ້ຍິງນີ້ຮູ້ສຶກວ່າດ້ອຍຄ່າສຸດໆເລີຍ. ຄືໃນເມື່ອກ່ອນເນາະ ການສຶກສາ ການເຮັດວຽກ ການສຶກສາຊີ້ນະ ຄືຜູ້ຍິງສ່ວນຫຼາຍບໍ່ໄດ້ຮຽນເດ້ເນາະ. ແມ່ນ ບໍ່ໄດ້ຮຽນເລີຍ. ບໍ່ໄດ້ຮຽນເລີຍ. ມີແຕ່ເຂົາຈະສົ່ງເສີມຜູ້ຊາຍນະ ຄືຈະສົ່ງເສີມຜູ້ຊາຍຫຼາຍກວ່າ ແລ້ວກໍເລື່ອງເຮັດວຽກເຮັດການອີ່ຫຍັງກໍຮູ້ສຶກວ່າແບບວ່າເປັນພາລະຂອງຜູ້ຍິງໝົດນະ ໃນເມື່ອກ່ອນ. ທັງໝົດເລີຍ. ແບບວ່າເອົາປຽບສຸດໆເລີຍຜູ້ຊາຍອາຂ່າໃນເມື່ອກ່ອນເນາະ ໝາຍເຖິງໃນເມື່ອກ່ອນເດີ ອັນນີ້ເນາະ. ແຕ່ວ່າມາເຖິງປັດຈຸບັນນີ້ກໍ ປັດຈຸບັນນີ້ກໍ ແບບວ່າສະເໝີກັນແລ້ວ. ສະເໝີກັນແລ້ວ ອັນໃດເຮັດໄດ້ກໍເຮັດ ເຮັດບໍ່ໄດ້ກໍບໍ່ເຮັດ. ແຕ່ວ່າເລື່ອງຜູ້ຊາຍຈັ່ງນີ້ ປະມານອາຂ່າເກືອບ 80-90% ຍັງຖືຢູ່ເນາະ ຕ້ອງມີນະ ຕ້ອງໃຫ້ມີຫັ້ນນະ. ແຕ່ວ່າຢ່າງທີ່ບອກໄປແຫຼະ ເຮົາບໍ່ເປັນຫຍັງເດີ. ອັນນີ້ຄືເຮົາມາອະທິບາຍກ່ຽວກັບພິທີກຳ ຫຼືວ່າວັດທະນະທຳຂອງຊົນເຜົ່າອາຂ່າເນາະ ໃຫ້ FC ໄດ້ຮູ້ໄດ້ເຫັນກັນເນາະ. ບາງທີບາງຄົນບໍ່ຮູ້ວ່າເລື່ອງແບບນີ້ຫັ້ນນະ ມັນມີແບບນີ້ຫັ້ນນະເນາະ ສາວຄູເນາະ. ໂອເຄ ດຽວເຮົາມື້ໃດວ່າງໆ ແລ້ວກໍເຮົາຊິມາແຊປະສົບການກ່ຽວກັບຮີດຄອງແມ່ນຫຍັງ ຫຼືວ່າປະເພນີຕ່າງໆຂອງຊົນເຜົ່າອາຂ່າເນາະ ໃຫ້ FC ໄດ້ຟັງກັນເດີ. ເຈີກັນໃນຄລິບໜ້າທຸກຄົນ. ສະບາຍດີ.